ກ້ວຍ. ໝ່ອງຊື້ກ້ວຍນີ້ຂອງ ບໍ່ໄດ້ມາເລີຍ. ໂອ້ ນອນຢູ່ປ່າເລີຍ. ນອນແຫຼະ ກາງຄືນກໍມາ. ນັ້ນແຫຼະ ຄ່ຳແລ້ວເພິ່ນມາແມ່ນບໍ່? ມາແລ້ວຕື່ນເຊົ້າແລ້ວໄປ. ເນາະ ຮ້ອນຊ້ຳພີ່ນ້ອງ ຄືບໍ່ໄປປອກຢູ່ຮົ່ມຢູ່ຫຍັງແດ່ ຢູ່ຮົ່ມພັງທັງນະ ເຮັດຢູ່ນີ້ເລີຍ. ໂອ້ ຮ້ອນຊ້ຳພີ່ນ້ອງເອີຍ. ເອົ້າ ທາງນັ້ນກໍບານ ອ້າຍ ພີ່ນ້ອງເອີຍເນາະ ທັງເຮັດວຽກ ທັງລູກກໍໄຫ້ ເອົາລູກກ່ອນໄປ ເອົາລູກກ່ອນໄປ. ໂຕ ໄປເອົາລູກກ່ອນ. ໂອ້ ແລ້ວກັນ. ພີ່ນ້ອງເອີຍເນາະ ອີ່ຫຼ້ານ້ອຍເພິ່ນ ຄືພໍ່ກໍກະເດຍເນາະ ຄືຕະໂລະເບິດກະດູກກະດ້ຽວ ພີ່ນ້ອງເອີຍເນາະ. ນີ້ ນີ້ ຄືພໍ່ອີ່ຫຼີ. ສອງຄົນນະຄືແມ່ຢູ່ເນາະ ອັນຜູ້ນ້ອຍນີ້ຄືພໍ່. ຄຳບໍ່ ອັນນັ້ນ ຄຳບໍ່ບອກວ່າເປັນຜູ້ຍິງນີ້ບໍ່ໄດ້ຮູ້ເດ້ນີ້ ພີ່ນ້ອງເອີຍເນາະ. ວ່າເປັນຜູ້ຊາຍພຸ້ນເດ້ນີ້ ຄືຜູ້ຊາຍຊ້ຳ ແຕ່ຜູ້ຍິງບໍ່? ເອົ້າ ທາງນັ້ນກໍບານ ອ້າຍ ພີ່ນ້ອງເອີຍເນາະ ທັງເຮັດວຽກ ທັງລູກກໍໄຫ້ ເອົາລູກກ່ອນໄປ ເອົາລູກກ່ອນໄປ. ໂຕ ໄປເອົາລູກກ່ອນ. ອ່ະ ພີ່ນ້ອງເອີຍ ຜ່ານມາມື້ນີ້ເນາະ ພົບພໍ້ນ້ອງກະບານເພິ່ນກຳລັງຂູດຕົ້ນໄມ້ຢູ່ ແຕ່ວ່າສຽງໄຫ້ລູກສາວ ສຽງອ້າວໆຢູ່ ພີ່ນ້ອງເອີຍເນາະ. ໂອ້ຍ ນີ້ແຫຼະເພິ່ນວ່າເນາະ ພີ່ນ້ອງເນາະ ຍາກວຽກຍາກລູກ ຄວບຄູ່ກັນໄປວ່າຊັ້ນຊະ ພີ່ນ້ອງເອີຍເນາະ. ວຽກກໍຢາກເຮັດ ລູກກໍຢາກເອົາ ບາດນີ້ ພີ່ນ້ອງເອີຍ. ອ້າຍ ເພິ່ນກຳລັງຂູດອັນນີ້ຢູ່ ພີ່ນ້ອງເອີຍເນາະ. ບ່າວຈັນຜ່ານມາມື້ນີ້ຕອນເຊົ້າໆ ພີ່ນ້ອງເອີຍ ບັນຍາກາດຕອນ 8 ໂມງເນາະ. ແລ່ນຜ່ານມາເຫັນນ້ອງເພິ່ນກຳລັງເຮັດອີ່ຫຍັງກ່ອນນີ້ນ້ອງ? ຊິເອົາຟືນ. ຂູດເອົາຟືນບໍ່? ອັນຢາງນີ້ເອົາໃຫ້ເພິ່ນບໍ່? ເຈົ້າໄປເອົາມາແຕ່ໃສສະໄໝນີ້? ໄມ້ໃຜອັນນີ້? ອໍ ໄມ້ນາບ່າວ. ອໍ ແລ້ວອັນຂູດໃຫ້ເພິ່ນ. ອ້າຍ ອີ່ຫຼ້າເພິ່ນຍ່ຽວແລ້ວຫັ້ນ ພີ່ນ້ອງເອີຍ. ລູກກະໄຫ້ບາດນີ້ເນາະ ວຽກກະຢາກເຮັດ ພີ່ນ້ອງເອີຍ. ໃສສະພໍ່ເພິ່ນໄປໃສນີ້? ຍັງບໍ່ແລ້ວຢູ່? ບໍ່ແລ້ວ. ໂອ້ ເນາະ ເບິ່ງດູເບິ່ງນະ ລະວ່າອັນນັ້ນກ່ອນ. ໂອ້ຍເນາະ ຜ່ານເຂົ້າມາອັນອັບເດດຄອບຄົວຂອງນ້ອງກະບານອີກຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ໃສສະເຄື່ອງຢູ່ຂອງກິນຄືບໍ່ເຫັນຫຍັງເນາະ ອັນນີ້ ພີ່ນ້ອງເອີຍເນາະ. ອັນນີ້ໝົ້ງຈຸໄຟລາວເນາະ ເປັນເອີດເຕີດຢູ່ມື້ນີ້. ບໍ່ໄດ້ພັກເລີຍ ຢາກໃຫ້ມັນແລ້ວບໍ່? ອໍ ກວ້າງບໍ່ເພິ່ນເຮັດ ເພິ່ນອັນນີ້ນີ້ ຫຼາຍບໍ່? ຫຼາຍ. ພີ່ນ້ອງເອີຍເນາະ ອີ່ຫຼ້ານ້ອຍເພິ່ນ ຄືພໍ່ກໍກະເດຍເນາະ ຄືຕະໂລະເບິດກະດູກກະດ້ຽວ ພີ່ນ້ອງເອີຍເນາະ. ນີ້ ນີ້ ຄືພໍ່ອີ່ຫຼີ. ສອງຄົນນະຄືແມ່ຢູ່ເນາະ ອັນຜູ້ນ້ອຍນີ້ຄືພໍ່. ຄຳບໍ່ ອັນນັ້ນ ຄຳບໍ່ບອກວ່າເປັນຜູ້ຍິງນີ້ບໍ່ໄດ້ຮູ້ເດ້ນີ້ ພີ່ນ້ອງເອີຍເນາະ. ວ່າເປັນຜູ້ຊາຍພຸ້ນເດ້ນີ້ ຄືຜູ້ຊາຍຊ້ຳ ແຕ່ຜູ້ຍິງບໍ່? ຜູ້ຍິງເນາະ. ຄືຕະໂລະອີ່ຫຼີ ພີ່ນ້ອງເອີຍເນາະ. ເບິດກະດູກກະດ່ຽວເລີຍມື້ນີ້ເນາະ. ໃສບໍ່ໄດ້ເອົານົມໃຫ້ເພິ່ນກິນບໍ່? ຍັງບໍ່ໄດ້ຊົງໃຫ້ເພິ່ນເນາະ ນົມເນາະ. ໃຫ້ກິນນົມເຈົ້າກ່ອນ. ຄັນເວລາເຈົ້າເຮັດວຽກແບບນີ້ກໍເອົາຊົງນົມນັ້ນໃຫ້ເພິ່ນດູດໂລດເດ້. ມັນຈັ່ງເຈົ້າໄປເຮັດວຽກໄດ້ເນາະ ອອກແລ່ນອອກແລ່ນເຂົ້ານີ້ແຫຼະເນາະ. ຮະ? ໄປເອົາຟືນຜົວເຮົາ. ອໍ ຜົວເຈົ້າແບກຟືນມາໃຫ້ ແລ້ວເຈົ້າເປັນຜູ້ຂູດບາດນີ້. ຂູດຢາງໂບງ ພີ່ນ້ອງເອີຍເນາະ ເພິ່ນເອີ້ນເນາະ ຕົ້ນຢາງໂບງ ຂູດຢາງໃຫ້ເພິ່ນແຫຼະ ເອົາຟືນມັນຈຸໄຟເນາະ. ໄກບໍ່ແບກເອົານີ້? ໄກ. ໄປແບກຟືນເອົານີ້ໄດ໋. ເຮືອນໃດ? ເຮືອນໃຜເພິ່ນ? ຢູ່ໃນບ້ານພຸ້ນບໍ່? ບ້ານວັດ ເຮືອນອາໂກຍ. ເອົາເຮືອນອາໂກຍພຸ້ນ. ໂດຍ ເຮືອນກະໃຫຍ່. ເພິ່ນມີຢາງໂບງແລ້ວ ເຮົາແບກເອົາມາຂູດເນາະ ແລ້ວກໍເອົາຢາງໄປໃຫ້ເພິ່ນ. ເຮັດຈັ່ງໃດ ໃສ່ ອຶບ ປຶບ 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 ມື້ນີ້ເນາະ. ແລ້ວຄັນເພິ່ນຕື່ນໄປຊີ້ນີ້ ແມ່ນບໍ່ໄດ້ເຮັດວຽກແລ້ວບາດນີ້ເນາະ. ໂອ້ ແຕ່ເພິ່ນນອນພຸ້ນແລ້ວ ພີ່ຊິໄດ້ເຮັດວຽກບາດນີ້ ພີ່ນ້ອງເອີຍ ແລ້ວກັນ. ອີ່ຫຼ້ານີ້ເພິ່ນກໍຍັງເອົານ້ອງກໍຍັງບໍ່ທັນໄດ້ຊ້ຳດອກ ພີ່ນ້ອງເອີຍເນາະ. ຍັງນ້ອຍຢູ່. ປະໄວ້ກໍເອົານັ້ນມາກວບເພິ່ນໂລດແມ່ເນາະ ເອົາແນວມາກວບເພິ່ນນະ ເອົາມຸ້ງເພິ່ນນະເນາະ. ກາງມຸ້ງມາກວບເພິ່ນໂລດແຫຼະ ມັນຈັ່ງແມງວັນຈັ່ງບໍ່ຕອມ. ແລ້ວກັນບາດນີ້ແມ່ເຮັດວຽກບໍ່ໄດ້ເຮີ້ຍ ເຫັນບໍ່ເນາະ. ຄືຜູ້ຊາຍພີ່ນ້ອງເອີຍເນາະ ລູກເພິ່ນ ແຕ່ວ່າເປັນຜູ້ຍິງ. ເສື້ອທີ່ວ່າຈັນຊື້ມາໃຫ້ມື້ນັ້ນບໍ່? ພໍດີຢູ່ເນາະ ໃສ່ໄດ້ຢູ່ເນາະ. ໃສ່ເພື່ອໃຫຍ່ໜ້ອຍໜຶ່ງ. ເປັນຊຸດແລກເກີດພີ່ນ້ອງເອີຍເນາະ ກະຊື້ມາໃຫ້ສອງຊຸດມື້ນະ. ນີ້ ແລ້ວກັນບາດນີ້ພີ່ນ້ອງເອີຍເນາະ. ເອົາ ລອງວາງລົງເບິ່ງຢູ່ຫັ້ນ ເພິ່ນໄຫ້ບໍ່? ກຳລັງວາງລົງນີ້ ເອົາໃຫ້ນອນ ໃຫ້ນອນຢູ່ຫັ້ນນະ ເພິ່ນໄຫ້ບໍ່? ອຶບ ປຶບ ປີ ເອົາໝອນໃຫ້ ໝອນໃສ່. ເອື້ອຍກໍຢາກນອນພວກເອື້ອຍ. ໂອ້ຍ ແລ້ວກັນໄປນຳເລີຍ. ຍ່ຽວ. ປ້ານສະລາ ປ້ານ ປ້ານ ປ້ານ. ເອື້ອຍກໍຢາກນອນພວກເອື້ອຍບາດນີ້. ອຶບ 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 ປົງເດີ ຄ່ອຍປົງເດີ ຈຶບ. ເອົາແຫຼະ ເຮັດລູກ. ແລ້ວກັນພີ່ນ້ອງເອີຍ ປົງກໍບໍ່ໄດ້ບາດນີ້ເນາະ. ເອົາໃຫ້ເພິ່ນກິນນົມ ໃຫ້ເພິ່ນນອນກ່ອນ ໃກ້ຊິນອນນີ້ເດ້ນີ້. ໃຫ້ເພິ່ນກິນນົມໂລດ. ກິນນົມນອນ ກິນນົມນອນ ພີ່ນ້ອງເອີຍເນາະ. ແລ່ນເຮັດວຽກ ແລ່ນເຮັດອັນນີ້ນຳໄປແລ້ວກັນນະ ບາດນີ້ພີ່ນ້ອງເອີຍ ບໍ່ໄດ້ຊ້ຳດອກເນາະ. ພີ່ນ້ອງເນາະ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ມື້ນີ້ທາງບ່າວຈັນເນາະ ວົນເຂົ້າມາອັບເດດເຮືອນຊານບ້ານຊ່ອງຂອງນ້ອງກັບບານອີກຄືເກົ່າເນາະ. ມື້ນີ້ກະໃຫ້ເພິ່ນຢາກນົມ ເປີດນົມໃຫ້ເພິ່ນໂລດ. ເປີດນົມໃຫ້ເພິ່ນ ສະນັ້ນເພິ່ນກໍນອນ. ເອົາ ນ້ອງເພິ່ນໄຫ້ຊ້ຳມື້ນີ້ພີ່ນ້ອງເອີຍເນາະ. ໂອ້ ແລ້ວກັນ. ນີ້ ນ້ອງເພິ່ນກຳລັງຂູດອັນນີ້ພີ່ນ້ອງນະ ກິນນີ້ ຂູດຢາງໂບງເນາະ. ຜູ້ເປັນຜົວແບກມາໃຫ້ ພໍໄດ້ຈຸພື້ນວ່າຊັ້ນພີ່ນ້ອງເອີຍ. ສຽງໄຫ້ແຈ້ນໆຊ້ຳ. ເອົ້າ ລາວຢາກນົມໃຫ້ເນາະ ລາວກໍໄຫ້ເລີຍ. ນີ້ ຍາກເດ້ພີ່ນ້ອງເອີຍເນາະ. ເພາະວ່ານ້ອງເພິ່ນ ບໍ່ມີພໍ່ເຖົ້າແມ່ເຖົ້າເອົາຊ່ອຍເນາະ ບໍ່ມີປູ່ແມ່ຍ່າເອົາຊ່ອຍ ຜູ້ດຽວເອົາລູກ ແລ້ວກະ ປຶບ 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 ພີ່ນ້ອງເອີຍ ຫຼັງຈາກກ່ອມລູກໄປສັກພັກໜຶ່ງ ເພິ່ນຫຼັບເພິ່ນນອນແລ້ວ ພີ່ນ້ອງເອີຍ. ເອົາ ອັນນີ້ເອົາໃຫ້ອັນອີ່ຫຼ້ານ້ອຍເພິ່ນແດ່ ເອົາປັນກັນເດີລູກເດີ ເອົາປັນກັນກິນ. ເກັບໄວ້ ເກັບໄວ້. ພີ່ນ້ອງເອີຍເນາະ ຊື້ຂະໜົມມາຕ້ອນນ້ອງໆເພິ່ນ. ສະບາຍດີພີ່ນ້ອງເອີຍເນາະ. ເອົາ ມາເຮັດວຽກບາດນີ້ພີ່ນ້ອງເອີຍເນາະ. ກ່ອມລູກໄປນຳ ເຮັດວຽກໄປນຳເນາະ. ເພື່ອແລກກັບອັນຟືນບໍ່? ເອົາຟືນ ຢາກໄດ້ຟືນ ເຮົາກໍຕ້ອງອັນວ່າໄປລອກກາບມັນເນາະ ໄປແບກເອົາອີກເດ້ນີ້ພີ່ນ້ອງເອີຍ. ຄືບໍ່ໃຫ້ເພິ່ນແກ່ມາໃຫ້ ແກ່ມາຖິ້ມຢູ່ນີ້ ແກ່ອັນນີ້ ແກ່ມາປະໄວ້ໜ້າບ້ານເຈົ້ານີ້. ແກ່ນີ້ ແກ່ໄມ້ນີ້. ລົດເອື້ອຍເຮົາ. ຄືບໍ່ໃຫ້ເພິ່ນແກ່ແລ້ວມາຖິ້ມຢູ່ໃກ້ໆນີ້ ໃຫ້ເຈົ້າແບກເອົາ. ຢູ່ເຮືອນຫັ້ນ ຢູ່ເຮືອນຫຼັງນີ້. ເອົາ ພີ່ນ້ອງເອີຍ ເຮັດເນາະ. ສຸດແຕ່ຢາກເຮັດວຽກຢູ່ລາວກໍໄດ້ ເພາະວ່າ ແຕ່ວ່າຍາກລູກຊື່ໆ ພີ່ນ້ອງເອີຍເນາະ. ໂອ້ ລະວັງເດີ ມັນຖືກມືເດ້. ຄ່ຳພຸ້ນບໍ່ຕະໂລະມາ? ບໍ່ໄດ້ມາເລີຍ. ໂອ້ ນອນຢູ່ປ່າເລີຍ. ນອນແຫຼະ ກາງຄືນກໍມາ. ນັ້ນແຫຼະ ຄ່ຳແລ້ວເພິ່ນມາແມ່ນບໍ່? ມາແລ້ວຕື່ນເຊົ້າແລ້ວໄປ. ເນາະ ພີ່ນ້ອງເອີຍ ວ່າຊິໃຫ້ຕະໂລະເພິ່ນມ້າງສ້ອມເບິ່ງເຮືອນເບິ່ງຊານເພີ່ມເຕີມອີກ. ນ້ອງເພິ່ນບໍ່ໄດ້ຢູ່ຊ້ຳສອງມື້ແລ້ວເນາະ ເພາະວ່ານ້ອງເພິ່ນກະໄປຫາເງິນເດ້ພີ່ນ້ອງເອີຍເນາະ. ຊິເອົາຢູ່ແຕ່ເຮືອນກະບໍ່ມີເງິນໃຊ້ວ່າຊັ້ນຊະເນາະ. ເອົາ ຖາກເບິ່ງ ລະວັງມັນເດີ ຖືກມືເດ້. ນະ ພວກເຮົາມ້າງເຮືອນ ມ້າງອັນນະ ຍັງເຮັດວຽກ. ຍັງເຮັດວຽກຢູ່ເນາະ. ເພິ່ນແລ້ວວຽກແລ້ວນັ້ນພຸ້ນແຫຼະ ຈັ່ງພາກັນມາສ້ອມມາມ້າງເບິ່ງເນາະ. ແດດຊ້ຳພີ່ນ້ອງເອີຍ. ນີ້ຄືປອກແລ້ວແລ້ວອັນນີ້ເນາະ. ຮ້ອນຊ້ຳພີ່ນ້ອງ ຄືບໍ່ໄປປອກຢູ່ຮົ່ມຢູ່ຫຍັງແດ່ ຢູ່ຮົ່ມພັງທັງນະ ເຮັດຢູ່ນີ້ເລີຍ. ຮ້ອນຊ້ຳພີ່ນ້ອງເອີຍເນາະ ແດດກະແດດ ຮ້ອນກະຮ້ອນ. ແລ່ນອອກແລ່ນເຂົ້າຢູ່ລາວ. ອັນນັ້ນເພິ່ນເອົາໄວ້ເທິງພຸ້ນບໍ່? ອັນນີ້ ອັນໄຟໂຊລາເຊວ ຜົວເຈົ້າເອົາຂຶ້ນໄວ້ເທິງພຸ້ນບໍ່? ໂອ້ ແຈ້ງດີເນາະ ກາງຄ່ຳກາງຄືນມາ. ນີ້ ແລ້ວກໍເອົາຟືນມັນໄປຈຸບາດນີ້ ກໍຕ້ອງຖ້າໃຫ້ມັນ ອັນນ່າ ຫ່ຽວພຸ້ນແຫຼະ ຈັ່ງຊິຈຸໄດ້ເນາະ. ຖ້າໃຫ້ມັນຫ້າວພຸ້ນແຫຼະ ຈະໄປຈຸໂລດນີ້ກໍບໍ່ລຸກອີກແລ້ວໄຟນີ້ພີ່ນ້ອງເອີຍ. ເອົາເນາະ. ໄກບໍ່ສວນບ່າວຕະໂລະເພິ່ນເຮັດນີ້ ໄກບໍ່? ພູພຸ້ນ. ໂທ້ ນີ້ ກິນເຂົ້າແລ້ວບໍ່ເຈົ້າ? ກິນແລ້ວ. ກິນກັບຫຍັງມື້ນີ້? ກິນ ຊີ້ນໝູຊື້ໃຫ້ນະເນາະ. ແລ້ວເຈົ້າເຮັດນີ້ໄດ ອັນຕາກແຫ້ງໄວ້ບໍ່? ຕາກແຫ້ງໄວ້ເດີເນາະ ແມ່ເພິ່ນວ່າຊື້ໃຫ້ເຈົ້າຕາກແຫ້ງໄວ້ ໄວ້ກິນເນາະ ເພາະວ່າຊິກິນແບບນັ້ນໂລດ ມັນບໍ່ເບິດເນາະ ມັນບູດ. ເຮົາຕ້ອງເຮັດຍ່ອຍ ຍ່ອຍຕາກແຫ້ງໄວ້ເນາະ. ໄວ້ປີ້ງເອົາບາດນີ້. ບໍ່ມີພ້າໃຫ້ເນາະ ພ້າຂູດເອົາມັນຈະງ່າຍ. ໂອ້ຍ ຮ້ອນເດ້ພີ່ນ້ອງເອີຍເນາະ. ທາງບ່າວຈັນລົງມາແປັບດຽວໜຶ່ງກະໄໝ້ເບິດແລ້ວ ກະຕົນກະໂຕເນາະ. ປານນັ້ນນ້ອງກະບານເພິ່ນນັ່ງເຮັດຢູ່ນີ້ເບິດມື້ ບໍ່ໄຫວເລີຍພີ່ນ້ອງເອີຍເນາະ. ນີ້ສຽງຈັກກະຈັ່ນເດໄລເນາະ. ອາກາດຮ້ອນເດ້ພີ່ນ້ອງເນາະ ແຕ່ວ່າຝົນຫາກະຕົກ ມັນກະເລີຍຊຸ່ມເຢັນແດ່ວ່າຊັ້ນຊະ. ນີ້ເປັນທາງຫຼັງບ້ານຂອງນ້ອງເພິ່ນອັນນີ້ພີ່ນ້ອງເອີຍເນາະ. ທາງນີ້ມີຕົ້ນໝາກມ່ວງໝາກມັນເປັນຂອງນ້ອງເພິ່ນເບິດເນາະ. ພໍ່ແມ່ເພິ່ນປູກໄວ້ຕັ້ງແຕ່ຕະກີ້ພຸ້ນແຫຼະວ່າຊັ້ນຊະເນາະ. ນີ້ພີ່ນ້ອງເອີຍ ຊະພີ່ນ້ອງເອີຍເນາະ ກະເບິ່ງຊົມຊີວິດການເປັນຢູ່ຂອງນ້ອງເພິ່ນສ່ຳນີ້ກ່ອນເນາະ. ແວະເຫັນນ້ອງເພິ່ນເຮັດວຽກ ກະເລີຍມາຖ່າຍທຳໃຫ້ພີ່ນ້ອງເບິ່ງ. ເມື່ອກີ້ນີ້ຜ່ານມາພໍດີພີ່ນ້ອງເອີຍເນາະ. ນີ້ແຫຼະ ເສັ້ນທາງຂຶ້ນເມືອງນອງເດີທາງນີ້ພີ່ນ້ອງເອີຍເນາະ. ຂຶ້ນໄປພຸ້ນກະຊິເປັນເມືອງນອງເນາະ ລົງໄປພີ້ກະຊິລົງໄປທາງເຊໂປນເນາະ. ໃກ້ໆກັບໝ່ອງຊຸມເຮົາຫຼັບເຮົານອນນີ້ແຫຼະ ບໍ່ໄດ້ໄກກັນປານໃດພີ່ນ້ອງເອີຍເນາະ. ກັບໝ່ອງພັກໝ່ອງເຊົາຂອງນ້ອງກະບານເພິ່ນກັບຄອບຄົວເນາະ. ທາງເຮືອນຂອງພວກເຮົາກະຫ່າງໄປຢ່າງນີ້ກະປະມານບໍ່ຮອດ 3 ກິໂລ ປະມານ 3 ກິໂລພີ່ນ້ອງເອີຍເນາະ ຈາກເຮືອນທີມງານ. ເອົາ ໂອເຄຊະນ້ອງ ອັນເຮັດວຽກຊະເດີ ຊະເດີ. ດຽວໂອກາດໜ້າ ດຽວອ້າຍຊິເຂົ້າມາຫາໃໝ່ເດີເນາະ. ບອກໃຫ້ອັນຕາໂລະເພິ່ນ ຄຳວ່າແລ້ວວຽກແລ້ວເນາະ ໄປອັນສ້ອມເຮືອນຫຼັງນັ້ນນຳກັນເນາະ. ໄປຮື້ໄປມ້າງເບິ່ງພີ່ນ້ອງເອີຍເນາະ ອາດຈະມີຂ່າວເລື່ອງລາວດີໆເນາະ. ແຕ່ທາງບ່າວຈັນຍັງເກັບໄວ້ກ່ອນພີ່ນ້ອງເອີຍເນາະ. ເອີຍເນາະ ໂອເຄຊະພີ່ນ້ອງເອີຍເນາະ ຍັງບໍ່ທັນໄດ້ອັນເວົ້າກັບນ້ອງເພິ່ນນະເນາະ ເລື່ອງບ້ານເລື່ອງເຮືອນ. ຖ້າຮອດມື້ຮອດວັນມັນກ່ອນຊະພີ່ນ້ອງເອີຍເນາະ ຈັ່ງວ່າກັນໃໝ່. ໃຫ້ເພິ່ນຢູ່ຄົບໜ້າຄົບຕາກັນສາກ່ອນພີ່ນ້ອງເອີຍເນາະ. ເອົາ ໂອເຄຊະນ້ອງ ອັນທາງອ້າຍໄປກ່ອນເດີເນາະ. ເອົາ ສະບາຍດີ. ເນາະ ໂອເຄ ໂອເຄເນາະ ເອົາລູກໄປນຳ ແລ້ວກະເຮັດວຽກໄປນຳພີ່ນ້ອງເອີຍເນາະ. ເມື່ອຍແລ້ວ ລູກໄຫ້ກະແລ່ນເຂົ້າ ລູກອັນນອນກະແລ່ນອອກມາວ່າຊັ້ນພີ່ນ້ອງເອີຍເນາະ. ຮ້ອນຊ້ຳເຮືອນລາວ ເຕົ້າພີ່ນ້ອງເອີຍ. ເຮັດເພິ່ນປອກຢາງໂບງມື້ນີ້ເນາະ ເຮັດວຽກ. ໂອ້ ຮ້ອນເດ້ພີ່ນ້ອງເອີຍ. ຊື້ກ້ວຍເພິ່ນອັນນີ້. ອໍ ໂຕ ໂອ້ຍ ໂອ້ ໂຕ ຮ້ອນເນາະ ຫູດັບຕັບໄໝ້ພີ່ນ້ອງເອີຍ. ກະນີ້ ອັນນີ້ເປັນໝ່ອງຊື້ກ້ວຍ ຮັບກ້ວຍຂາຍເນາະ. ອັນນີ້ເປັນຮ້ານຄ້າທີ່ນ້ອງເພິ່ນເພິ່ງພາອາໄສຕະຫຼອດວ່າຊັ້ນຊະເນາະ. ຜູ້ທີ່ໃຫ້ນ້ອງເພິ່ນຢືມເງິນຢືມຫຍັງຕະຫຼອດນັ້ນແຫຼະພີ່ນ້ອງເອີຍ ພໍຢູ່ໄດ້ນຳຮ້ານຄ້າຮ້ານນີ້ເນາະ. ເປັນຮ້ານຂາຍກ້ວຍ ຮັບຊື້ກ້ວຍຂາຍຕໍ່ໃຫ້ລົດພ່ວງເນາະ. ຕະໂລະບໍ່ຢູ່ຊ້ຳພີ່ນ້ອງເອີຍ ຕະໂລະເນາະ. ອໍ ໂທ້ ກຳລັງແບກກ້ວຍມາ. ໝ່ອງຊື້ກ້ວຍນີ້ ໂຮງງານຮັບກ້ວຍຂາຍມາແຕ່ພູພຸ້ນເດ້ພີ່ນ້ອງເອີຍ ເພິ່ນແກ່ລົງມາເນາະ. ໂລລະ 1,500 ພີ່ນ້ອງເອີຍເນາະ ຖືກຫຼາຍກ້ວຍ. ປາດໂທ້ ກ້ວຍ. ອ່ະເນາະ ໂອເຄຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວຈັນກະຊິຂໍໂຕລ່ຳລາກ່ອນ ພົບເຈີກັນໃໝ່ອີກຄລິບໜ້າແລ້ວກັນເນາະພີ່ນ້ອງເນາະ. ຄລິບນີ້ມາຖ່າຍທຳການເຮັດວຽກ ຫຼືວ່າການເອົາລູກຂອງນ້ອງກະບານໃຫ້ພີ່ໃຫ້ນ້ອງເບິ່ງເນາະ ກະຖືວ່າລຳບາກຫຼາຍ ແລ່ນເຂົ້າແລ່ນອອກ ໂອ້ຍ ພີ່ນ້ອງເອີຍເນາະ. ການເອົາລູກຫຼາຍກະບໍ່ໄດ້ດີເດ້ພີ່ນ້ອງເອີຍເນາະ. ນີ້ເນາະ ສະນັ້ນແລ້ວກະເອົາພໍດີພໍງາມພີ່ນ້ອງເອີຍ ແນະນຳນ້ອງເພິ່ນຢູ່ເນາະ ໃຫ້ນ້ອງເພິ່ນເຮັດໝັນ ຫຼືວ່າຝັງເຂັມເນາະ. ແຕ່ວ່າເຂດນີ້ເຮົາຍັງບໍ່ທັນໄດ້ສຶກສາເບິ່ງເນາະ ການຝັງເຂັມນີ້ມີຢູ່ໂຮງໝໍໃດພີ່ນ້ອງເອີຍ ກະດຽວຈັ່ງວ່າກັນເນາະ ເລື່ອງນັ້ນກະໄດ້ ຂຶ້ນຢູ່ກັບຈິດໃຈຂອງທາງຄອບຄົວເພິ່ນນຳພີ່ນ້ອງເອີຍເນາະ. ບາງຄົນກະບໍ່ຢາກເຮັດ ບາງຄົນກະຢ້ານເນາະ. ອ່ະ ຂໍຕົວກ່ອນພີ່ນ້ອງ ຄລິບນີ້ສະບາຍດີເດີ ເບິດສູ່ຄູ່ສູ່ຄົນເນາະ ສະບາຍດີ.